ວັນທີ 21 ຕຸລາ 2025 ຜ່ານມານີ້, ເຈົ້າໜ້າທີ່ພະແນກສືບສວນສອບສວນ ຫ້ອງຕຳຫຼວດ ປກສ ແຂວງຫົວພັນ ໄດ້ນຳເອົາຕົວທ້າວ ສຸພະວັນ ອາຍຸ 25 ປີ ປະຊາຊົນບ້ານຊຳເໜືອ ເມືອງຊຳເໜືອ ແຂວງຫົວພັນ ມາທົດສະກຳຄືນ. ຜ່ານມາ ທ້າວ ສຸພະວັນ ໄດ້ເສບຢາເສບຕິດປະເພດຢາບ້າມາແຕ່ປີ 2024 ຜ່ານມາ, ເຮັດໃຫ້ຄອບຄົວບໍ່ມີຄວາມສະຫງົບ, ຜົວເມຍຜິດຖຽງກັນຫຼາຍຄັ້ງ, ພໍ່ແມ່ພີ່ນ້ອງໄດ້ສຶກສາອົບຮົມມາແລ້ວຫຼາຍຄັ້ງ, ບໍ່ມີການປ່ຽນແປງ, ຈຶ່ງເກີດເຫດການຂຶ້ນໃນວັນທີ 13 ກັນຍາ 2025 ຜູ້ກ່ຽວໄດ້ເສບຢາເສບຕິດປະເພດຢາບ້າຈຳນວນສີ່ເມັດ. ຮອດເວລາ 22 ໂມງ, ຜູ້ກ່ຽວປະສາດຫຼອນ. ທ້າວ ສຸພະວັນ ໄດ້ຖາມເມຍຕົນເອງວ່າ ໄດ້ຫຼິ້ນຊູ້ກັບອ້າຍໂກ້ບໍ່? ເຊິ່ງທ້າວໂກ້ແມ່ນອ້າຍຄີງຂອງທ້າວ ສຸພະວັນ. ເມຍໄດ້ຕອບວ່າ ບໍ່. ທັງສອງໄດ້ຜິດຖຽງກັນຢ່າງຮຸນແຮງ ຍ້ອນລິດຢາເສບຕິດເພີ່ມທະວີຂຶ້ນ. ທ້າວ ສຸພະວັນ ໄດ້ຈັບເອົາມີດມາວ່າຈະຂ້າຕົວຕາຍ, ເມຍຈຶ່ງໄດ້ໄປຍາດເອົາ. ຈາກນັ້ນ ທ້າວ ສຸພະວັນ ໄດ້ຈັບເອົາປືນແຕງຍິງລູກແມັກ ວ່າຈະຂ້າຕົວຕາຍຕື່ມອີກ. ຍ້ອນເຫດການຜິດຖຽງກັນເນືອງນັນ, ທ້າວໂກ້ຜູ້ເປັນອ້າຍໄດ້ຍິນແລ້ວເຂົ້າມາຫ້າມວ່າ ບອກແລ້ວຢ່າເສບຫຼາຍຢາເສບຕິດ, ຫ້າມຫຼາຍຄັ້ງແລ້ວກໍບໍ່ເຊົາ. ທ້າວ ສຸພະວັນ ຈຶ່ງໂມໂຫ ແລ້ວຍົກປືນຂຶ້ນຍິງທ້າວໂກ້ຜູ້ເປັນອ້າຍໜຶ່ງນັດ ຈົນລົ້ມລົງ, ໄດ້ຮັບບາດເຈັບສາຫັດ, ແລ້ວຜູ້ກ່ຽວກໍເອົາທ້າຍປືນພາດລົງໃສ່ພື້ນເຮືອນ ຈົນທ້າຍປືນຫັກ. ພໍໄດ້ຍິນສຽງປືນ, ພົນລະເມືອງດີຈຶ່ງເຂົ້າມາເບິ່ງ, ເຂົ້າມາຈັບເອົາຕົວຂອງທ້າວ ສຸພະວັນ ມອບໃຫ້ເຈົ້າໜ້າທີ່ຕຳຫຼວດດຳເນີນຄະດີຕາມຂັ້ນຕອນຂອງກົດໝາຍ. ປັດຈຸບັນ ທ້າວໂກ້ຍັງນອນປິ່ນປົວຢູ່ໂຮງໝໍ. ນີ້ລະຄືອຸບາດຢູ່ໃນສັງຄົມ ທຸກຊາດລະດົມປາບປາມ.